ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ສຳລັບວິດີໂອນີ້ ຂ້າພະເຈົ້າຈະເລົ່າກ່ຽວກັບຈຸດເລີ່ມຕົ້ນ ແລະກໍຈຸດປະສົງຂອງການເຮັດຄລິບວິດີໂອຂອງຂ້າພະເຈົ້າ ແລ້ວເອົາໄປນຳສະເໜີຜ່ານຊ່ອງຢູທູບສະບາຍດີນິວ ໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນ ວ່າທີ່ຈິງແລ້ວຈຸດເລີ່ມຕົ້ນໃນການເຮັດວິດີໂອ ແລະກໍຈຸດປະສົງໃນການເຮັດຄລິບວິດີໂອຂອງຂ້າພະເຈົ້າ ເພື່ອໄປນຳສະເໜີຜ່ານຊ່ອງສະບາຍດີນິວຂອງຂ້າພະເຈົ້ານັ້ນ ມັນມີຈຸດເລີ່ມຕົ້ນ ແລະຈຸດປະສົງແນວໃດກັນແທ້. ອັນນັ້ນຂ້າພະເຈົ້າຈະພະຍາຍາມອະທິບາຍ ຫຼືວ່າເລົ່າໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນໃນວິດີໂອນີ້. ສຳລັບຈຸດເລີ່ມຕົ້ນໃນການເຮັດຄລິບວິດີໂອຂອງຂ້າພະເຈົ້ານັ້ນ ເຫດຜົນກໍສືບເນື່ອງມາຈາກວ່າຂ້າພະເຈົ້າກໍເປັນຄົນໜຶ່ງທີ່ມີຄວາມມັກຮັກໃນການອ່ານ, ມັກຄົ້ນຄວ້າ, ຊອກຫາຂໍ້ມູນຂ່າວສານປະເພດຕ່າງໆ, ບໍ່ວ່າຈະເປັນຂໍ້ມູນຂ່າວສານດ້ານການບັນເທີງ, ຂໍ້ມູນຂ່າວສານກ່ຽວກັບບ້ານເມືອງ, ຂໍ້ມູນຂ່າວສານກ່ຽວກັບການພັດທະນາ, ຂໍ້ມູນຂ່າວສານກ່ຽວກັບບັນຫາເສດຖະກິດສັງຄົມ, ລວມທັງຂໍ້ມູນຂ່າວສານຈາກບັນດາສຳນັກຂ່າວຕ່າງໆ, ໂດຍສະເພາະໃນເມື່ອກ່ອນນັ້ນ ຂ້າພະເຈົ້າກໍໄດ້ເບິ່ງຂໍ້ມູນຂ່າວສານທີ່ພວກເຂົາເຈົ້ານຳສະເໜີຜ່ານໂທລະທັດນັ້ນນະ, ທັງພາຍໃນແລະກໍຕ່າງປະເທດ. ຫຼັງຈາກທີ່ຂ້າພະເຈົ້າໄດ້ອ່ານ ແລະກໍໄດ້ເບິ່ງບັນດາຂໍ້ມູນຂ່າວສານຈາກສຳນັກຂ່າວຕ່າງໆທີ່ໄດ້ນຳສະເໜີນັ້ນ, ຂ້າພະເຈົ້າກໍເກີດມີຄວາມມັກຮັກໃນການນຳສະເໜີຂ່າວອັນໜຶ່ງ. ອັນທີສອງມາ, ຂ້າພະເຈົ້າຄິດວ່າຫຼັງຈາກທີ່ບໍລິໂພກຂໍ້ມູນຂ່າວສານເປັນຈຳນວນຫຼາຍແລ້ວ, ກໍຄິດວ່າຕົນເອງນັ້ນມີຄວາມຮູ້ບາງສ່ວນໃນຕົວຂອງຕົວເອງ, ກໍເລີຍຄິດວ່າຢາກຈະນຳເອົາຄວາມຮູ້ເຫຼົ່ານັ້ນມາເຜີຍແຜ່ຕໍ່ສັງຄົມຊາວລາວ, ໂດຍສະເພາະແມ່ນຕໍ່ປະຊາຊົນລາວນັ້ນໃຫ້ໄດ້ຮັບຮູ້ ແລະກໍເຂົ້າໃຈນຳກັນ. ເພາະຂ້າພະເຈົ້າເຊື່ອຢ່າງໜຶ່ງວ່າ ຂໍ້ມູນຂ່າວສານທີ່ຂ້າພະເຈົ້າໄດ້ຮັບມາ ຫຼືວ່າໄດ້ບໍລິໂພກນັ້ນ ມັນໜ້າຈະມີປະໂຫຍດຕໍ່ສັງຄົມລາວບໍ່ຫຼາຍກໍໜ້ອຍ. ເພາະສະນັ້ນ ຂ້າພະເຈົ້າຈຶ່ງຕັດສິນໃຈເຮັດຄລິບວິດີໂອເພື່ອນຳສະເໜີຜ່ານຊ່ອງສະບາຍດີນິວນັ້ນເອງທ່ານຜູ້ຊົມ. ອັນນັ້ນຄືຈຸດເລີ່ມຕົ້ນຂອງການເຮັດຄລິບວິດີໂອຂອງຂ້າພະເຈົ້າ. ບັດນີ້ສຳລັບຈຸດປະສົງນັ້ນກໍຄື ຂ້າພະເຈົ້າກໍພະຍາຍາມຢາກເຜີຍແຜ່ບັນດາຂໍ້ມູນຂ່າວສານຈາກທັງພາຍໃນແລະກໍຕ່າງປະເທດ, ເຊິ່ງອາດຈະເປັນຂໍ້ມູນຂ່າວສານກ່ຽວກັບເສດຖະກິດການເມືອງ, ຂໍ້ມູນຂ່າວສານກ່ຽວກັບວັດທະນະທຳສັງຄົມ, ຂໍ້ມູນຂ່າວສານກ່ຽວກັບການພັດທະນາອີ່ຫຍັງຕ່າງໆປະມານນີ້, ບໍ່ວ່າຈະເປັນເຕັກໂນໂລຊີ ຫຼືບໍ່ກໍເປັນຂໍ້ມູນຂ່າວສານທາງດ້ານການທະຫານ. ເຊິ່ງຂ້າພະເຈົ້າເອງກໍເປັນຄົນໜຶ່ງທີ່ມັກຄົ້ນຄວ້າ ແລະກໍສະແຫວງຫາກ່ຽວກັບຂໍ້ມູນຂ່າວສານປະເພດນີ້ ແລະຂ້າພະເຈົ້າເອງກໍສັງເກດເຫັນວ່າມີບາງເລື່ອງ ມີບາງກໍລະນີນັ້ນ ກໍຍັງບໍ່ທັນມີຢູທູບເບີ ຫຼືວ່າສຳນັກຂ່າວໃດນຳສະເໜີ. ອີກດ້ານໜຶ່ງ, ການນຳສະເໜີຂໍ້ມູນຂ່າວສານຂອງຂ້າພະເຈົ້ານັ້ນ, ຂ້າພະເຈົ້າກໍຖືວ່າຢາກສະເໜີໂຕເປັນທາງເລືອກໃຫ້ກັບບັນດາທ່ານຜູ້ບໍລິໂພກຂໍ້ມູນຂ່າວສານທັງຫຼາຍ, ບໍ່ວ່າຈະເປັນຜູ້ບໍລິໂພກຂໍ້ມູນຂ່າວສານຢູ່ທັງພາຍໃນ ແລະກໍຕ່າງປະເທດນັ້ນ ໃຫ້ໄດ້ຮັບຮູ້ຕາມທັດສະນະ, ຕາມມຸມມອງຂອງຂ້າພະເຈົ້າ ຫຼືວ່າຕາມຈຸດຢືນຂອງຂ້າພະເຈົ້າກໍວ່າໄດ້. ເພາະສະນັ້ນ ຂ້າພະເຈົ້າຈຶ່ງຕັດສິນໃຈມາເຮັດຄລິບວິດີໂອ ເພື່ອອັບໂຫຼດລົງຢູທູບ ໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນນັ້ນເອງທ່ານຜູ້ຊົມ. ອີກດ້ານໜຶ່ງ ຂ້າພະເຈົ້າກໍມີຈຸດປະສົງ ເພື່ອນຳເອົາຂໍ້ມູນຂ່າວສານທີ່ມັນເກີດຂຶ້ນຢູ່ໃນຕ່າງປະເທດນັ້ນ ນຳມາເຜີຍແຜ່ໃຫ້ປະຊາຊົນຊາວລາວ ຫຼືວ່າຜູ້ບໍລິໂພກພາຍໃນປະເທດຂອງພວກເຮົານີ້ໄດ້ຮັບຊາບ, ໂດຍສະເພາະແມ່ນຂໍ້ມູນຂ່າວສານທີ່ເປັນພາສາອັງກິດ ແລະກໍພາສາຕ່າງປະເທດອື່ນໆນັ້ນ ມານຳສະເໜີເປັນຮູບແບບພາສາລາວ. ເວົ້າງ່າຍໆກໍຄື ຂ້າພະເຈົ້າຈະພະຍາຍາມນຳເອົາບັນດາຂໍ້ມູນຂ່າວສານທີ່ເປັນພາສາຕ່າງປະເທດເຫຼົ່ານັ້ນ ມາແປເປັນພາສາລາວ ແລະເວົ້າໃຫ້ພໍ່ແມ່ປະຊາຊົນ ຫຼືວ່າປະຊາຊົນລາວເຮົານີ້ນະ ເຂົ້າໃຈໄດ້ແບບງ່າຍໆນັ້ນເອງທ່ານຜູ້ຊົມ. ເພາະສະນັ້ນ ຂ້າພະເຈົ້າຈຶ່ງຕັດສິນໃຈມາເຮັດຄລິບວິດີໂອ ເພື່ອອັບໂຫຼດລົງຢູທູບຊ່ອງສະບາຍດີນິວຂອງຂ້າພະເຈົ້ານັ້ນເອງທ່ານຜູ້ຊົມ. ບັດນີ້ ສຳລັບການເຮັດຄລິບວິດີໂອຂອງຂ້າພະເຈົ້ານັ້ນ, ໃນເມື່ອກ່ອນນັ້ນ ຂ້າພະເຈົ້າກໍໄດ້ເຮັດຄລິບວິດີໂອໂດຍການແຍກສ່ວນກັນ. ແຍກສ່ວນກັນໝາຍຄວາມວ່າຈັ່ງໃດ? ແຍກສ່ວນກັນກໍໝາຍຄວາມວ່າຂ້າພະເຈົ້ານັ້ນໄດ້ອັດສຽງ ຫຼືວ່າໄດ້ບັນທຶກສຽງນັ້ນໃນອີກໂປຣແກຣມໜຶ່ງ, ໂດຍສະເພາະແມ່ນຂ້າພະເຈົ້າໃຊ້ Audacity ຫຼືບໍ່ກໍ Recorder ໃນໂທລະສັບນັ້ນ ເປັນຕົວອັດສຽງ. ຫຼັງຈາກນັ້ນກໍມີການຕົກແຕ່ງສຽງໃຫ້ເປັນທີ່ລຽບຮ້ອຍ. ອັນນັ້ນຄືຂັ້ນທີໜຶ່ງ. ຂັ້ນທີສອງນັ້ນ ຂ້າພະເຈົ້າກໍພະຍາຍາມສ້າງພາບເພື່ອປະກອບວິດີໂອ, ເຊິ່ງພາບທີ່ຂ້າພະເຈົ້າຈະນຳມາປະກອບເປັນວິດີໂອນັ້ນ ກໍເປັນພາບທີ່ຂ້າພະເຈົ້າສ້າງຂຶ້ນດ້ວຍ AI ນັ້ນເອງທ່ານຜູ້ຊົມ. ເຊິ່ງພາບ AI ນັ້ນ ມັນກໍເປັນພາບທີ່ຂ້າພະເຈົ້າຂຽນຂຶ້ນມາເອງ, ບໍ່ໄດ້ໄປກັອບປີ້ຂອງຜູ້ໃດມາເພື່ອປະກອບເປັນວິດີໂອ. ແຕ່ຂ້າພະເຈົ້າສ້າງພາບດ້ວຍ AI ນັ້ນ ກໍພະຍາຍາມເຮັດໃຫ້ມັນເຂົ້າ, ເຮັດມັນຄ້າຍຄືກັບເນື້ອຫາທີ່ຂ້າພະເຈົ້າໄດ້ບັນລະຍາຍນັ້ນໃຫ້ຫຼາຍທີ່ສຸດເທົ່າທີ່ຈະເປັນໄປໄດ້. ອັນນັ້ນຄືການສ້າງພາບມາປະກອບວິດີໂອຂອງຂ້າພະເຈົ້າ. ຫຼັງຈາກນັ້ນຂ້າພະເຈົ້າກໍໄດ້ນຳເອົາພາບ ແລະກໍສຽງນັ້ນມາປະກອບເປັນວິດີໂອດ້ວຍກັນທ່ານຜູ້ຊົມ ແລະກໍນຳສະເໜີໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນນັ້ນເອງທ່ານຜູ້ຊົມ. ເພາະສະນັ້ນພວກເຮົາຈະສັງເກດເຫັນໄດ້ວ່າວິດີໂອທີ່ຂ້າພະເຈົ້າສ້າງຂຶ້ນໃນເມື່ອກ່ອນນັ້ນ ໂດຍໃຊ້ພາບຈາກ AI ນັ້ນ ມັນຈະຫຼ່ຽນໄຫຼ ແລະມັນຈະສອດຄ່ອງກັນດີ ເພາະການຂຽນສະຄຣິບນັ້ນ ຂ້າພະເຈົ້າມີເວລາຂຽນ ແລະກໍມີເວລາລຽບລຽງໃຫ້ມັນເກາະກ່າຍກັນ ຕ່າງຈາກການເຮັດຄລິບວິດີໂອຂອງຂ້າພະເຈົ້າໃນຕອນນີ້ ເຊິ່ງຂ້າພະເຈົ້າໄດ້ໄລຟ໌ສົດກໍວ່າໄດ້ ຫຼືວ່າໄດ້ນຳສະເໜີແບບສົດໆກໍວ່າໄດ້. ອັນນັ້ນຄືການເຮັດຄລິບວິດີໂອໃນເມື່ອກ່ອນ. ບາດນີ້ສຳລັບບັນຫາໃນການເຮັດຄລິບວິດີໂອໃນເມື່ອກ່ອນ ໂດຍການໃຊ້ AI ມາປະກອບໃສ່ນັ້ນ ມັນກໍມີບັນຫາທ່ານຜູ້ຊົມ ເພາະກົດ YouTube ໃນປີ 2026 ນີ້ ມັນກໍໄດ້ມີການປ່ຽນແປງໄປເລື້ອຍໆ. ກົດ YouTube ປີ 2026 ນີ້ ເຂົາໄດ້ຕັ້ງກະຕິກາອອກມາວ່າ ເຂົາຈະລຶບວິດີໂອ ຫຼືວ່າລຶບຄອນເທັນທີ່ໃຊ້ພາບຈາກ AI ຫຼືວ່າໃຊ້ວິດີໂອຈາກ AI ມາປະກອບເປັນວິດີໂອນັ້ນ ພວກເຂົາຈະລຶບຊ່ອງວິດີໂອ ຫຼືວ່າຊ່ອງ YouTube ເຫຼົ່ານີ້ຖິ້ມໃຫ້ໝົດ. ໝາຍຄວາມວ່າຊ່ອງຂອງຂ້າພະເຈົ້າກໍຈະມີຄວາມສ່ຽງຖືກລຶບໄປເຊັ່ນດຽວກັນ. ເພາະສະນັ້ນ ເພື່ອປ້ອງກັນບໍ່ໃຫ້ຊ່ອງ YouTube ຂອງຂ້າພະເຈົ້ານັ້ນຖືກລຶບ, ຂ້າພະເຈົ້າຈຶ່ງມີການປ່ຽນແປງຮູບແບບການນຳສະເໜີ, ໂດຍສະເພາະແມ່ນຂ້າພະເຈົ້ານັບແຕ່ນີ້ເປັນຕົ້ນໄປນັ້ນ ຂ້າພະເຈົ້າຈະໄດ້ນຳສະເໜີຂໍ້ມູນຂ່າວສານທີ່ຂ້າພະເຈົ້າໄດ້ຮັບຮູ້ມາຈາກທັງພາຍໃນ ແລະກໍຕ່າງປະເທດນັ້ນ ແບບນຳສະເໜີແບບສົດໆເລີຍທ່ານຜູ້ຊົມ, ຄືດັ່ງທີ່ຂ້າພະເຈົ້າເວົ້າໃນຕອນນີ້ແຫຼະທ່ານຜູ້ຊົມ. ແຕ່ການນຳສະເໜີແບບສົດໆຂອງຂ້າພະເຈົ້ານັ້ນ ແນ່ນອນມັນກໍຕ້ອງມີອັນຜິດພາດເປັນຂອງທຳມະດາ, ໂດຍສະເພາະບາງວິດີໂອນັ້ນ ຫຼືວ່າອາດຈະເປັນຫຼາຍໆວິດີໂອກໍໄດ້ເນາະ, ມັນກໍບໍ່ສາມາດຄ້ຳປະກັນໄດ້ວ່າມັນຈະບໍ່ຜິດຫັ້ນນະ. ຄືຂ້າພະເຈົ້າມັກເວົ້າຊ້ຳໄປຊ້ຳມາ, ໝາຍຄວາມວ່າບໍ່ທັນສາມາດລຽບລຽງຄອນເທັນນັ້ນໄດ້ຢ່າງລະອຽດຊັດເຈນ ແລະກໍຍັງບໍ່ທັນໄດ້ລຽງລຳດັບວ່າອັນໃດຄວນເວົ້າກ່ອນ, ອັນໃດຄວນເວົ້າຫຼັງ. ອັນນີ້ຄືບັນຫາໃນການນຳສະເໜີແບບສົດໆຂອງຂ້າພະເຈົ້າ. ບາດນີ້ອັນທີສອງຄືພາບທີ່ເອົາມາປະກອບວິດີໂອນັ້ນ, ບາງສ່ວນຂ້າພະເຈົ້າກໍຈະຍັງເອົາມາຈາກ AI ຢູ່, ແຕ່ວ່າມັນຈະເຫັນຕົວເປັນໆຂອງຂ້າພະເຈົ້າຢູ່ໃນວິດີໂອນັ້ນ ແລະ AI ມັນກໍຈະຮູ້ວ່າວິດີໂອທີ່ສ້າງຂຶ້ນມານີ້ແມ່ນຄົນເປັນຜູ້ສ້າງຂຶ້ນ, ເພາະມີໂຕເປັນໆຂອງຂ້າພະເຈົ້າມັນປາກົດຢູ່ໃນວິດີໂອ. ບາດນີ້ສຳລັບການນຳສະເໜີນັບແຕ່ນີ້ເປັນຕົ້ນໄປ, ຂ້າພະເຈົ້າກໍຈະພະຍາຍາມນຳສະເໜີໃນຮູບແບບເວົ້າແບບສົດໆເລີຍທ່ານຜູ້ຊົມ. ໝາຍຄວາມວ່າຂ້າພະເຈົ້າກໍຈະເວົ້າໃນລັກສະນະແບບນີ້ນີ້ແຫຼະ, ແບບຂ້າພະເຈົ້າເວົ້າຕອນນີ້ເລີຍທ່ານຜູ້ຊົມ. ແຕ່ການເວົ້າສົດໆໃນລັກສະນະແບບນີ້ນັ້ນ, ອັນນີ້ຂ້າພະເຈົ້າເອງກໍຕ້ອງຍອມຮັບວ່າຂ້າພະເຈົ້າຍັງບໍ່ທັນມີຄວາມຮູ້ຄວາມສາມາດ ແລະກໍມີຄວາມຊຳນານພຽງພໍ, ເພາະວ່າຂ້າພະເຈົ້າກໍບໍ່ເຄີຍເຮັດມາກ່ອນ. ບາງຄັ້ງອາດຈະເວົ້າຜິດເວົ້າຖືກ, ໂດຍສະເພາະແມ່ນອາດຈະເວົ້າລ້ຳໄປລ້ຳມາຫຼາຍຮອບໃນຄຳສັບຄຳສັບດຽວກໍເປັນໄປໄດ້. ອັນນັ້ນອັນໜຶ່ງ. ອັນທີສອງມາ, ຂ້າພະເຈົ້າເອງກໍອາດຈະຍັງບໍ່ທັນລຽບລຽງຄອນເທັນໄດ້ສົມບູນເທົ່າທີ່ຄວນ, ໂດຍສະເພາະການລຽບລຽງວ່າອັນໃດຄວນເວົ້າກ່ອນ, ອັນໃດຄວນເວົ້າຫຼັງ. ອັນນີ້ຄືບັນຫາຂອງຂ້າພະເຈົ້າຄືກັນທ່ານຜູ້ຊົມ. ເພາະສະນັ້ນມັນຈຶ່ງເຮັດໃຫ້ບາງຄັ້ງນັ້ນຂ້າພະເຈົ້າເວົ້າສັບໄປສັບມາ, ອັນນີ້ກໍຕ້ອງຂໍໂທດຂໍອະໄພນຳທ່ານຜູ້ຊົມມາ ນະ ໂອກາດນີ້ດ້ວຍ. ແຕ່ຂໍໃຫ້ທ່ານຜູ້ຊົມເຊື່ອຢ່າງໜຶ່ງວ່າ ຂ້າພະເຈົ້າມີເຈດຕະນາດີ ແລະກໍມີເຈດຕະນາຢາກສື່ສານຂໍ້ມູນຂ່າວສານຕ່າງໆທີ່ຂ້າພະເຈົ້າຮູ້ນັ້ນ ຢາກໃຫ້ທ່ານຜູ້ຊົມໄດ້ບໍລິໂພກ ແລະກໍໄດ້ຮັບຮູ້ອີ່ຫຼີທ່ານຜູ້ຊົມ. ອັນນັ້ນຄືຄວາມສັດຈິງຂອງຂ້າພະເຈົ້າ. ບາດນີ້ອັນຖັດມາຄືໂຕທີ່ມັນເປັນບັນຫາຂອງຂ້າພະເຈົ້າ, ນັ້ນກໍຄືພາບປະກອບວິດີໂອ. ສຳລັບພາບປະກອບວິດີໂອນີ້ ມາຮອດຕອນນີ້ຂ້າພະເຈົ້າກໍອາດຈະໃຊ້ພາບຈາກ AI ບາງສ່ວນ ແລະກໍອາດຈະໃຊ້ພາບຈາກສະຖານທີ່ຈິງບາງສ່ວນ, ແຕ່ວ່າຈະມີໂຕເປັນໆຂອງຂ້າພະເຈົ້ານີ້ໄປປາກົດຢູ່ໃນວິດີໂອນຳ, ເຊິ່ງ AI ຈະບໍ່ສາມາດລົບຊ່ອງຂອງຂ້າພະເຈົ້າໄດ້ອີກຕໍ່ໄປ, ເພາະວ່າມີໂຕເປັນໆຂອງຂ້າພະເຈົ້າປາກົດຢູ່ໃນວິດີໂອນັ້ນ. ເພາະສະນັ້ນ ຄວາມສ່ຽງທີ່ຈະຖືກລຶບ ໂດຍສະເພາະແມ່ນຊ່ອງສະບາຍດີນິວຂອງຂ້າພະເຈົ້ານີ້ ມັນກໍຈະມີຄວາມສ່ຽງໜ້ອຍລົງນັ້ນເອງທ່ານຜູ້ຊົມ. ອັນນັ້ນຄືສິ່ງທີ່ບັນດາທ່ານຈະເຫັນນັບແຕ່ນີ້ເປັນຕົ້ນໄປ. ສຳລັບການເຮັດວິດີໂອຂອງຂ້າພະເຈົ້ານັ້ນ ມັນອາດຈະຍັງບໍ່ທັນສົມບູນຄົບຖ້ວນເທົ່າທີ່ຄວນ. ທັງນີ້ຕ້ອງບອກອີກຢ່າງໜຶ່ງວ່າ ຂ້າພະເຈົ້ານັ້ນບໍ່ແມ່ນຢູທູບເບີມືອາຊີບ, ບໍ່ແມ່ນນັກຂ່າວມືອາຊີບ. ຂ້າພະເຈົ້າເປັນຢູທູບເບີມືສະໝັກຫຼິ້ນ ຂາຈອນກໍວ່າໄດ້ທ່ານຜູ້ຊົມ. ບໍ່ໄດ້ຈົບກ່ຽວກັບສື່ສານມວນຊົນ, ບໍ່ໄດ້ຮັບການຝຶກອົບຮົມມາຈາກບ່ອນໃດທ່ານຜູ້ຊົມ, ໂດຍສະເພາະກ່ຽວກັບການຕັດຕໍ່ວິດີໂອ, ການອັດສຽງບໍ, ການຖ່າຍພາບບໍ, ອັນນີ້ບໍ່ມີບົດຮຽນ ແລ້ວກໍບໍ່ມີປະສົບການເລີຍ. ຈັບໃສ່ລ້ວນໆ ເອົາແບບສົດໆເລີຍທ່ານຜູ້ຊົມ. ອັນນີ້ມັນກໍອາດຈະເຮັດໃຫ້ວິດີໂອທີ່ອອກມານັ້ນ ມັນຍັງບໍ່ທັນຄົບຖ້ວນສົມບູນ, ບໍ່ທັນເພີເຟັກເທົ່າກັບຢູທູບເບີມືອາຊີບທີ່ເຂົານຳສະເໜີກັນ. ອັນນີ້ກໍຕ້ອງຂໍໂທດຂໍອະໄພນຳທ່ານຜູ້ຊົມອີກເທື່ອໜຶ່ງທ່ານຜູ້ຊົມ. ບັດນີ້ສຳລັບພາບສະບັບຕົ້ນ ຫຼືວ່າສະບັບຈິງ ຫຼືວ່າເຫດການທີ່ມັນເກີດຂຶ້ນຈິງແລ້ວ ຕ້ອງການໃຫ້ຂ້າພະເຈົ້າໄປຖ່າຍເອົາພາບຢູ່ໃນສະຖານທີ່ນັ້ນໆ ມາປະກອບເປັນວິດີໂອນັ້ນ, ສິ່ງນີ້ກໍຖືວ່າເປັນເລື່ອງຍາກຫຼາຍສຳລັບຂ້າພະເຈົ້າ, ເພາະວ່າຂ້າພະເຈົ້າມີຂໍ້ຈຳກັດທາງດ້ານງົບປະມານ, ບໍ່ວ່າຈະເປັນເງິນ ຫຼືວ່າອຸປະກອນຮັບໃຊ້, ຈະເປັນກ້ອງ, ຈະເປັນເຄື່ອງອັດສຽງ ຫຼືບໍ່ ໄມກໍແລ້ວແຕ່, ອັນນີ້ຂ້າພະເຈົ້າຂາດແຄນໜັກທ່ານຜູ້ຊົມ. ຂ້າພະເຈົ້າບໍ່ມີຕົ້ນທຶນຈຸດນີ້, ຂ້າພະເຈົ້າໃຊ້ພຽງຕັ້ງແຕ່ໂທລະສັບ Vivo 27 ອັດ ແລ້ວກໍຕັດຕໍ່ ແລ້ວກໍອັບໂຫຼດລົງວິດີໂອເລີຍທ່ານຜູ້ຊົມ. ອັນນີ້ຄືຂໍ້ຈຳກັດຂອງຂ້າພະເຈົ້າ. ເພາະສະນັ້ນບາງຄັ້ງ ລະຫວ່າງການອະທິບາຍ, ການນັ່ງອະທິບາຍກັບຮູບພາບປະກອບກັນນະ, ມັນອາດຈະຍັງບໍ່ທັນແມັດກັນ ຫຼືວ່າຍັງບໍ່ທັນຕົງກັນເທົ່າທີ່ຄວນ. ອັນນີ້ກໍຕ້ອງຂໍໂທດຂໍອະໄພ, ແຕ່ຂ້າພະເຈົ້າກໍຈະພະຍາຍາມເຮັດໃຫ້ມັນໃກ້ຄຽງທີ່ສຸດເທົ່າທີ່ຈະເປັນໄປໄດ້ເນາະທ່ານຜູ້ຊົມເນາະ. ແລະ ຂ້າພະເຈົ້າເອງກໍຫວັງຢ່າງຍິ່ງວ່າ ທ່ານຜູ້ຊົມຄົງຈະໃຫ້ໂອກາດຢູທູບເບີມືສະໝັກຫຼິ້ນຄົນນີ້ໄດ້ຮັບໃຊ້ສັງຄົມຕໍ່ໄປ. ສິ່ງໜຶ່ງທີ່ຂ້າພະເຈົ້າຂໍນັ້ນກໍຄື ຂໍໃຫ້ທ່ານຜູ້ຊົມທັງຫຼາຍນັ້ນແວະເຂົ້າມາເບິ່ງຂ້າພະເຈົ້ານຳສະເໜີຂໍ້ມູນຂ່າວສານ ແລ້ວຊ່ວຍກັນກົດ Subscribe ກົດໄລ ກົດແຊ. ທັງນີ້ກໍເພື່ອເຮັດໃຫ້ຂ້າພະເຈົ້ານັ້ນມີກຳລັງໃຈເຮັດຄລິບວິດີໂອດີໆແບບນີ້ອອກມາຮັບໃຊ້ສັງຄົມຕໍ່ໄປເນາະທ່ານຜູ້ຊົມເນາະ. ຂ້າພະເຈົ້າຫວັງຢ່າງຍິ່ງວ່າ ວິດີໂອຂອງຂ້າພະເຈົ້າທີ່ເຮັດອອກມານັ້ນ ມັນກໍໜ້າຈະບໍ່ຂີ້ເຫຼເກີນໄປທ່ານຜູ້ຊົມ. ອັນນັ້ນຂ້າພະເຈົ້າເຊື່ອຢ່າງຍິ່ງວ່າມັນຈະເປັນແນວນັ້ນ ແລະກໍເຊື່ອໃນສີມືຂອງຕົນເອງ ແລະຂ້າພະເຈົ້າເອງກໍຈະພະຍາຍາມປັບປຸງເຕັກນິກວິທີການນຳສະເໜີ, ຈະພະຍາຍາມຊອກຫາບົດຮຽນໃໝ່ໆມາສະເໜີໃນຊ່ອງວິດີໂອຂອງຂ້າພະເຈົ້າ ເພື່ອເຮັດໃຫ້ຄອນເທັນທີ່ຂ້າພະເຈົ້ານຳສະເໜີນັ້ນ ມັນມີຄວາມໜ້າສົນໃຈຫຼາຍຂຶ້ນ ອັນໜຶ່ງ. ອັນທີສອງ ຂ້າພະເຈົ້າກໍຈະພະຍາຍາມຊອກຫາເຄື່ອງໄມ້ເຄື່ອງມືມາປະກອບໃສ່ໃຫ້ມັນ ເຂົາເອີ້ນວ່າສົມບູນຫຼາຍຂຶ້ນ ກ່ຽວກັບອຸປະກອນທີ່ໃຊ້ເຂົ້າໃນການຕັດຕໍ່ວິດີໂອ, ເຄື່ອງອັດສຽງ, ກ້ອງຖ່າຍຮູບ, ແຕ່ມັນອາດຈະຕ້ອງໃຊ້ເວລາແດ່ໜ້ອຍໜຶ່ງທ່ານຜູ້ຊົມ. ເພາະວ່າຂ້າພະເຈົ້າເອງກໍບໍ່ມີລາຍຮັບແຫຼ່ງອື່ນນອກຈາກເງິນເດືອນທີ່ຂ້າພະເຈົ້າໄດ້ພຽງເລັກນ້ອຍເທົ່ານັ້ນ. ໂດຍສະເພາະຂ້າພະເຈົ້າເອງກໍເປັນປະຊາຊົນຄົນຕາດຳໆນີ້ນະ, ຫາເຊົ້າກິນຄ່ຳແບບດຽວກັບພໍ່ແມ່ພີ່ນ້ອງຄືກັນນີ້ແຫຼະ, ຮັບຈ້າງໄປວັນໆ. ກໍຈະພະຍາຍາມເອົາເງິນເດືອນສ່ວນນີ້ເທື່ອລະເລັກເທື່ອລະນ້ອຍສະສົມໄວ້ ແລ້ວຈະພະຍາຍາມຊອກຫາອຸປະກອນລາຄາຖືກນະ ມາຮັບໃຊ້ໃນການຕັດຕໍ່ວິດີໂອອີ່ຫຍັງຕ່າງໆນີ້ ເພື່ອເຮັດໃຫ້ວິດີໂອມັນອອກມາແລ້ວເບິ່ງໃຫ້ມັນສົມບູນຂຶ້ນກວ່າເກົ່າ. ອັນນັ້ນຂ້າພະເຈົ້າຂໍສັນຍາແນວນັ້ນ, ແຕ່ວ່າຕ້ອງໃຊ້ເວລາແດ່ໜ້ອຍໜຶ່ງທ່ານຜູ້ຊົມ. ອີກປະການໜຶ່ງກໍຄື ສຳລັບຂ້າພະເຈົ້າເອງ ຫຼືວ່າສຳລັບການເຮັດຄອນເທັນຂອງຂ້າພະເຈົ້ານັ້ນ ຂໍຢັ້ງຢືນວ່າ ຂ້າພະເຈົ້າບໍ່ໄດ້ເຮັດຄອນເທັນເພື່ອຮັບໃຊ້ອົງການຈັດຕັ້ງໃດທັງສິ້ນ, ບໍ່ໄດ້ຮັບໃຊ້ຜົນປະໂຫຍດຂອງອົງການຈັດຕັ້ງ, ຂອງບຸກຄົນ ຫຼືວ່າຂອງປະເທດໃດໆທັງສິ້ນ. ຂ້າພະເຈົ້າພະຍາຍາມສ້າງຄອນເທັນໃຫ້ມັນມີຄວາມເປັນກາງ ແລະກໍພະຍາຍາມຫຼີກລ່ຽງຈະເອົາອະຄະຕິຂອງຕົນເອງນັ້ນເຂົ້າໄປໃສ່ໃນວິດີໂອນັ້ນໃຫ້ຫຼາຍທີ່ສຸດເທົ່າທີ່ຈະເປັນໄປໄດ້. ເພາະຂ້າພະເຈົ້າເອງກໍເຊື່ອແນ່ວ່າ ທ່ານຜູ້ຊົມຫຼາຍທ່ານກໍຄົງຈະບໍ່ມັກໃນການເຮັດຄລິບວິດີໂອແລ້ວ ພະຍາຍາມເອົາອະຄະຕິຂອງຕົນເອງນີ້ເຂົ້າໄປໃສ່ ແລ້ວກໍໃສ່ຮ້າຍປ້າຍສີຄົນອື່ນ ແລ້ວກໍພະຍາຍາມສ້າງຄອນເທັນທີ່ຕົນເອງມັກ ແລ້ວກໍຍັດຢຽດຄວາມຮູ້ສຶກນັ້ນໃຫ້ກັບຄົນອື່ນມັກຕາມ. ອັນນັ້ນກໍຄືສິ່ງທີ່ຂ້າພະເຈົ້າບໍ່ມັກເຊັ່ນດຽວກັນທ່ານຜູ້ຊົມ. ແລະທັງໝົດນີ້ກໍຄືຈຸດເລີ່ມຕົ້ນຂອງການເຮັດຄລິບວິດີໂອ ພ້ອມດ້ວຍກັບຈຸດປະສົງຂອງການນຳສະເໜີຂໍ້ມູນຂ່າວສານຕ່າງໆ ຜ່ານຊ່ອງສະບາຍດີນິວຂອງຂ້າພະເຈົ້ານັ້ນເອງທ່ານຜູ້ຊົມ. ສະບາຍດີ.